ພວກເຈົ້າຮູ້ບໍ່ວ່າປະຕູໄຊຖືກສ້າງຂຶ້ນດ້ວຍງົບປະມານພຽງແຕ່ 63 ລ້ານກີບ? ປະຕູໄຊນີ້ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແລະ ກໍຍັງເປັນບ່ອນທ່ອງທ່ຽວສຳຄັນຂອງນະຄອນຫຼວງ. ຖືໄດ້ເລີຍວ່າປະຕູໄຊນີ້ເປັນສັນຍະລັກຂອງນະຄອນຫຼວງ, ຖືກສ້າງຂຶ້ນໃນປີ 1957 ໃຊ້ເວລາ 11 ປີໃນການສ້າງກວ່າຈະແລ້ວມາເປັນປະຕູໄຊ. ປະຕູໄຊນີ້ສ້າງຂຶ້ນເພື່ອສະເຫຼີມສະຫຼອງການປະກາດເອກະລາດ ຫຼຸດພົ້ນອອກຈາກການປົກຄອງຂອງຝຣັ່ງ ເພື່ອລຳລຶກເຖິງທະຫານຜູ້ທີ່ເສຍສະຫຼະຊີວິດໃຫ້ໃນສົງຄາມທີ່ປົດປ່ອຍລາວອອກຈາກການປົກຄອງຂອງຝຣັ່ງ. ປະຕູໄຊນີ້ຕັ້ງສະຫງ່າຢູ່ກາງຕົວເມືອງຂອງນະຄອນຫຼວງເລີຍ. ນັກທ່ອງທ່ຽວໃຜຕໍ່ໃຜມາ ຕ້ອງມາປະຕູໄຊເປັນອັນດັບແລກ, ເປັນບ່ອນແລກຂອງການມາທ່ຽວປະເທດລາວ. ປະຕູໄຊຖືກຕົກແຕ່ງໄປດ້ວຍລວດລາຍທາງດ້ານວັດທະນະທຳ, ໂດຍສະເພາະແມ່ນເພດານຂອງປະຕູໄຊ, ເຊິ່ງນັກທ່ອງທ່ຽວໃຜຕໍ່ໃຜມາກໍມັກຊິຖ່າຍຮູບມຸງກັນອ້ອມເປັນວົງ, ຖ່າຍຂຶ້ນມາເຫັນໃບໜ້າຕົວເອງເປັນກຸ່ມວົງມົນ ແລ້ວກໍເຫັນເພດານທີ່ຢູ່ທາງເທິງ. ເຊິ່ງລວດລາຍໂຕນີ້ເຂົາເຈົ້າຫາຢູ່ບ້ານເຂົາບໍ່ໄດ້. ລວດລາຍນີ້ແມ່ນມີຢູ່ລາວເທົ່ານັ້ນ, ເພາະເປັນລວດລາຍທາງດ້ານວັດທະນະທຳຂອງລາວມາຕັ້ງແຕ່ອະດີດ. ປະຕູໄຊ ຫຼືວ່າອະນຸສາວະລີ, ເຊິ່ງມັນມີຄວາມໝາຍວ່າປະຕູແຫ່ງໄຊຊະນະ, ໝາຍເຖິງການປະກາດເອກະລາດ, ໄຊຊະນະການຕໍ່ສູ້ຂອງທະຫານ, ຫຼຸດພົ້ນອອກຈາກການປົກຄອງຂອງຝຣັ່ງ. ປະຕູໄຊນີ້ຈຶ່ງຖືກສ້າງຂຶ້ນເພື່ອເປັນສັນຍະລັກແຫ່ງໄຊຊະນະ ແລະ ດ້ວຍເຫດນີ້ສະຖານທີ່ນີ້ຈຶ່ງໄດ້ຂຶ້ນຊື່ວ່າເປັນປະຕູໄຊ.